ເອົານະພີ່ນ້ອງ ມາພໍ້ນ້ອງເບີຍ ສະບາຍດີ ສະບາຍດີ ເປັນຈັ່ງໃດຄືເຫັນຈັບກ້ອງຈັບຫຍັງຢູ່ນີ້ນະ? ພັດທະນາອີ່ຫຼີບາດນີ້ເນາະ ພັດທະນາແລ້ວ ມາບໍ່ໄດ້ຈັບກ້ອງ ແລ້ວບາດນີ້ ໂອ້ ເປີດກ້ອງຢູ່ບໍ່ຕອນນີ້? ເປີດຢູ່ ໂອ້ ສະບາຍດີ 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 FC ທັງ ເສົານ້ອງເບີຍກຳລັງສັ່ງໄປເນາະພີ່ນ້ອງ ອີກ 1 ອາທິດເສົາຈະມາເນາະ ກໍຄືເສົາເຮືອນນ້ອງເບີຍນະ ຫົກຕົ້ນ ໜ້າ 18 ຄວາມຍາວ 3 ແມັດ 50 ອຸປະກອນເຮັດຫ້ອງນ້ຳນ້ອງເບີຍກະຕອນແລງໆຈະມາເນາະ ກໍຄືໄດ້ທໍ່ຮ້ອຍຫົກທໍ່ ຝາປິດສອງ ແລ້ວກະຊັກໂຄກແບບນັ່ງໜຶ່ງ ແລ້ວກະທໍ່ P100 1 ແມັດ ແລ້ວກໍຂໍ້ງໍ P100 ໜຶ່ງອັນເນາະພີ່ນ້ອງ ໃນງົບຜູ້ໃຫຍ່ໃຈດີ 2 ລ້ານກວ່າ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກໍຕ່າງປະເທດນຳເດີ. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນສະຕູດິໂອເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກໍຈະມາອັບເດດກະທ່ອມຂອງອ້າຍແກ້ວເນາະ. ເຊິ່ງມື້ວານນີ້ເລີ່ມລົງມືການເຮັດກະທ່ອມຂອງເພິ່ນກະບ່າຍ 2 ກວ່າໆເນາະພີ່ນ້ອງ ປະມານ 5 ໂມງກວ່າໆ ກໍພໍດີຄ່ຳກ່ອນ ແລ້ວກະຜ້າກະຕາດກໍບໍ່ພໍ ແລ້ວກະໄມ້ກໍບໍ່ພໍເນາະພີ່ນ້ອງເນາະ. ທີແລກກໍໄມ້ຊິບໍ່ພໍ ເປັນແບບນີ້ນະພີ່ນ້ອງ. ທີແລກບ່າວພອນຄິດວ່າບໍ່ໄດ້ເອົາໄມ້ອັນພວກລຽນລຳເຮັດອັນບ່ອນນອນເນາະ. ທີແລກບ່າວພອນຄິດວ່າເປັນຕຽງນັ້ນນະ ກໍເລີຍແບບວ່າໄລ່ແຕ່ໂຄງຫຼັງຄາເນາະພີ່ນ້ອງເນາະ. ໄມ້ນະພໍສະເພາະຫຼັງຄານະພີ່ນ້ອງ ແລ້ວກໍບໍ່ໄດ້ໄລ່ຕົງອັນນັ້ນເນາະ ກໍໜ້າເສຍດາຍເນາະພີ່ນ້ອງ. ຖ້າແມ່ນໄລ່ແບບວ່າໄລ່ເບິດຫັ້ນນະ ກໍຊິຕັດມາເຜື່ອຢູ່ດອກເນາະ. ຕັດມາເຜື່ອຈັກ 30 ລຳ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ກະບໍ່ເປັນຫຍັງນະພີ່ນ້ອງເນາະ. ມື້ນີ້ກະບ່າວພອນກະໃຫ້ອັນຜູ້ທີ່ມາເຮັດກະທ່ອມນະ ຜ່າໄມ້ມາໃຫ້ແດ່ ໄມ້ 48 ເນາະ ໂຕລະ 60 ພັນກີບເນາະພີ່ນ້ອງ. ກະປະມານຫ້າຫົກໂຕ ກະໄມ້ຂະໜາດ 4 ຄູນ 4 ເນາະພີ່ນ້ອງ. ໄມ້ 48 ນະ ເພິ່ນໂຕໜຶ່ງເພິ່ນຈະຜ່າໃຫ້ເປັນສອງໂຕຫັ້ນນະພີ່ນ້ອງ ປະມານຫ້າຫົກໂຕນີ້ແຫຼະ ເພື່ອຈະອັນເຮັດກະເທີບ ແລ້ວກໍຈະຕອກສັງກະສີເນາະ. ຖ້າເປັນໄມ້ກົມນີ້ມັນຈະບໍ່ພຽງເນາະພີ່ນ້ອງ ເພາະວ່າຕອກສັງກະສີມັນຈະບຸບໆບ້ຽວໆ ບໍ່ຄືໄມ້ທີ່ເຮົາຊອຍເປັນສີ່ຫຼ່ຽມຫັ້ນນະເນາະ. ຕອນນີ້ຊ່າງເພິ່ນກະຍັງບໍ່ທັນມາເນາະພີ່ນ້ອງເນາະ ເພາະວ່າທາງເຮົາກະຍັງຂາດນີ້ແຫຼະ ຂາດອັນນ່າ ຜ້າແຖບເນາະ ແລະກະທັງຊຸມເຮົາກະໄປຫາລົດອີແຕນເນາະພີ່ນ້ອງ ໄປຫາລົດອີແຕນອັນຊ່າງຜູ້ທີ່ເຮັດກະທ່ອມນ້ອງເບີຍຄັ້ງແລກຫັ້ນແຫຼະ ເພິ່ນກະວ່າເອົາລົດອອກນາແລ້ວເນາະພີ່ນ້ອງ. ໄປຫາລົດຊ່າງບົວ ເພິ່ນກະວ່າເຂົາເຈົ້າອອກນາແລ້ວລົດອີແຕນເນາະພີ່ນ້ອງ. ກະເລີຍທາງຊຸມເຮົາຕັດສິນໃຈເນາະພີ່ນ້ອງ ຕັດສິນໃຈກະຄືຈະໄປຊື້ແລະແບກມາຈາກພຸ້ນເນາະພີ່ນ້ອງ ປະມານ 300 ແມັດ 300 ແມັດກວ່າໆ ຈະແບກມາຈາກອັນບ່ອນເຂົາເຈົ້າຂາຍມາພີ້ເນາະ ແບກເທື່ອລະສາມແຜ່ນເນາະພີ່ນ້ອງເນາະ. ກະຊິໄດ້ຫາທາງນ້ອງເບີຍແບກຊ່ອຍເນາະພີ່ນ້ອງ ແບກຊ່ອຍອັນອ້າຍແກ້ວນັ້ນແຫຼະເນາະ ເພາະວ່າມັນຈຳເປັນເນາະພີ່ນ້ອງ ກະຊິໄດ້ແບກຄືວ່າຫັ້ນແຫຼະ ເພາະວ່າຈັ່ງໃດຈັ່ງໃດກະໃຫ້ມັນແລ້ວໃນມື້ນີ້ເນາະພີ່ນ້ອງເນາະ ປະມານບ່າຍ 3 ບ່າຍ 4 ກະໃຫ້ມັນແລ້ວເນາະ ເພາະວ່າ 2 ວັນແລ້ວທີ່ທາງອ້າຍແກ້ວມາອາໄສທີ່ນ້ອງເບີຍເນາະ. ສ່ວນນ້ອງເບີຍກະປັດຈຸບັນນີ້ຈາກທີ່ບ່າວພອນເບິ່ງກະ ນ້ອງກະມີອາລົມດີຕະຫຼອດນະພີ່ນ້ອງ ອາລົມດີຕະຫຼອດ ຫຼັງຈາກມີເພື່ອນບ້ານມາຢູ່ນຳ ແລະ ຫຼັງຈາກທີ່ອັນນັ້ນ ຫຼັງຈາກທີ່ເພິ່ນບໍ່ໄດ້ອອກຄລິບນຳຫຼາຍໆຊ່ອງຫັ້ນນະເນາະ. ຊ່ວງທີ່ເພິ່ນອອກຄລິບກະເພິ່ນກະອາດຈະແບບວ່າ ອີຫຍັງແຫຼະ ແບບກົດດັນເພິ່ນຫັ້ນນະ ບາງທີໄປກະທົບກັບຈິດໃຈຂອງເພິ່ນເນາະ. ແລະທີນີ້ແຫຼະທາງເຮົາກະເລີຍແບບວ່າບໍ່ຄ່ອຍເພິ່ນ ບໍ່ໃຫ້ເພິ່ນອອກຄລິບປານໃດນະ ເພິ່ນກະລ່າເລີງດີເນາະພີ່ນ້ອງ. ບາງທີກະປັ່ນລົດຖີບ ຜູ້ປັ່ນກັບລູກອ້າຍແກ້ວ ລູກອ້າຍແກ້ວກະຕິດເນາະພີ່ນ້ອງ ຕິດນ້ອງເບີຍ ແລ້ວກະຊ້ອນກັນໄປປະຫຼອມປະຫຼອມລົດຖີບຫັ້ນນະເນາະ. ແລ້ວກະຄືຈັ່ງວ່າໄດ້ຍິນຂ່າວວ່ານ້ອງເບີຍກະເຮັດຊ່ອງເນາະພີ່ນ້ອງເນາະ ຈັກຊ່ອງຫຍັງກະບໍ່ແນ່ໃຈ ດຽວຈັກໜ້ອຍຈະໄປຖາມເພິ່ນເນາະ. ຕອນນີ້ເພິ່ນກະ ນີ້ແຫຼະ ເພິ່ນກະຖ່າຍທຳຢູ່ທາງນ້ອງເບີຍກະໄດ້. ໂອ້ ເນາະ ດຽວນີ້ເຫັນເພິ່ນລ່າເລີງເນາະພີ່ນ້ອງ ບໍ່ຄືເກົ່າແລ້ວໃດ໋ ແບບເພິ່ນປ່ຽນໄປແລ້ວ ແບບລ່າເລີງເນາະ. ໂອເຄເນາະພີ່ນ້ອງ ດຽວໄປຊົມບັນຍາກາດພາຍໃນກະທ່ອມຂອງອ້າຍແກ້ວກ່ອນວ່າເປັນຈັ່ງໃດເນາະ ແລ້ວກະຊິໄດ້ສອບຖາມທາງນ້ອງເບີຍເລັກໆນ້ອຍໆເນາະພີ່ນ້ອງ ວ່າຊ່ອງເພິ່ນຊື່ຈັ່ງໃດ ເພິ່ນເຮັດຊ່ອງບໍ່ ເພາະເຫັນເພິ່ນຖ່າຍຄລິບວິດີໂອຢູ່ເນາະ. ໄປເບິ່ງ. ເອົາເນາະພີ່ນ້ອງ ມາພໍ້ນ້ອງເບີຍ ສະບາຍດີ ສະບາຍດີ. ເປັນຈັ່ງໃດຄືເຫັນຈັບກ້ອງຈັບຫຍັງຢູ່ນີ້ນະ? ພັດທະນາອີ່ຫຼີບາດນີ້ເນາະ ພັດທະນາແລ້ວ ມາບໍ່ໄດ້ຈັບກ້ອງແລ້ວບາດນີ້ ໂອ້ ເປີດກ້ອງຢູ່ບໍ່ຕອນນີ້? ເປີດຢູ່ ໂອ້ ສະບາຍດີ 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 FC ທັງນ້ອງເບີຍເນາະ. ໂດຍ ໂດຍ. ເປັນຈັ່ງໃດ ອັນເຮັດຊ່ອງໃໝ່ຊັ້ນບໍ່? ໂດຍ. ຊື່ຊ່ອງຈັ່ງໃດລະ? ອາເບີຍ ບ່າວເບີຍ ບ່າວອາເບີຍ Channel ປະມານນີ້. ອໍ ບ່າວເບີຍ Channel ມັນຊິບໍ່ຈື່ຊ່ອງເຈົ້າຂອງແລ້ວເດ້ແບບນີ້ເນາະ ບໍ່ໄດ້ເຮີ້ຍ. ໂອ້ ເອົ້າ ແມ່ນຫຍັງຄືໄດ້ລູກໄວແທ້? ໃຫ້ລູກກ່ອນໄດ້ກໍໄດ້. ໂອ້ ແມ່ນບໍ່? ຫຼານ ຫຼານ. ໂອ້ ລູກອ້າຍແກ້ວ. ແມ່ນ. ຊິພາກັນໄປໃສນີ້? ນ້ອງອາເບີຍ ພາໄປໂຮງໝໍຫັ້ນແຫຼະ. ໂອ້ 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 ໂອ້. ເອົ້າ ໃຜເປັນຫຍັງຄືໄປໂຮງໝໍ? ເພິ່ນເປັນໄຂ້ ເຂົາບໍ່ສະບາຍ ແບບວ່າເຂົາບໍ່ສະບາຍ ທາງອ້າຍແກ້ວເພິ່ນ. ໂອ້ ອ້າຍແກ້ວບໍ່ສະບາຍ. ໂດຍ. ໂອ້ ມີອັນນີ້ອີກເນາະ. ໂອ້ຍ ໄດ້ມາແຕ່ໃສໄມ້ກະສັນນີ້ ຮະ? ໄປບໍ່ແມ່ນກະສັນ ໄມ້ໂຊຟີ ໄມ້ໂຊຟີ ຮະ? ທາງອ້າຍບົວຊອຍ ຊື້ຊອຍເນາະ. ໂອ້ ໂດຍ ໂດຍ ໂດຍ. ມີໄມ້ກັນສັ່ນ ແລ້ວກໍໄມ້ ແລ້ວກໍມີກະເປົາ ເພິ່ນຊື້ມາໃຫ້. ໂອ້ ອັນນີ້ບໍ່? ແມ່ນ. ເອົ້າ ຊື້ກະເປົາໃໝ່ແລ້ວ. ແມ່ນ. ກະເປົານີ້ເທ່ກວ່າເນາະ. ແມ່ນ. ໂອ້ ແຕ່ກ່ອນກະເປົານະກໍບໍ່ຄ່ອຍປານໃດ. ໂອ້ ເທ່ແລ້ວບັດນີ້. ໃຫຍ່ ໃສ່ຫຼາຍຢ່າງ ພົກພາໄດ້ຫຼາຍ ໂດຍ ໃສ່ໄດ້ເບິດ ອີ່ຫຍັງກໍໄດ້ ໝາກຫີນ ຫຼືວ່າຂີ້ດິນກໍຍັງໃສ່ໄດ້. ໄປ ໄປ ໄປຊະ ໄປ. ນີ້ແຫຼະເນາະພີ່ນ້ອງ ລູກອ້າຍແກ້ວກະ ມອບເລີຍ ບາຍບາຍ. ຕິດນ້ອງເບີຍໄດ້ປະລ່ອມປະລ່ອມ ເຫັນບໍ່ນີ້? ໂອ້ໂຫ ລາວປ່ຽນໄປຫຼາຍໄປແລ້ວເນາະ ທາງນ້ອງອາເບີຍເພິ່ນ ພີ່ນ້ອງ ຊຸມື້ນີ້ລາວໄປວ່າເປັນຄົນລ່າເລີງ. ເອົ້າ ຜູ້ເຮັດກະທ່ອມ ຮະ? ເອົ້າ ຊ່າງເຮົາບໍ່ ເອົາ ສະບາຍດີເດີຊ່າງເດີ. ຈ້າ ຈ້າ. ຊ່າງສຸກເນາະ. ດຽວຊິມາກໍໄດ້ ຕອນນັ້ນກິນເຂົ້າກ່ອນ ຊິມາ. ໂອ້ ກິນເຂົ້າກ່ອນບໍ່? ໃຫ້ງ່າຍແມ່ ເອົາໄວ້ສັງກະສີທາ ຊິມາ ມີແຕ່ ໄມ້ເດ້ຊະ ໄມ້ເປັນຈັ່ງໃດ? ໄມ້ກໍມາແລ້ວ ກ່ຽວນະ. ໂອເຄ. ໂອ້ ໂອເຄ ໂອເຄ ອ້າຍ ໂອເຄ ໂອເຄ. ຫຼັງເຮົາຊິກິນເຂົ້າ. ໂດຍ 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 ໂດຍ. ຊ່າງລາວໄດ້ຫຍັງວະ? ໄດ້ໄມ້ແຂ້ງ. ອ້າວ ລາວມາຂາຍໄມ້ແຂ້ງຊະບໍ່? 100 ໂຕເທົ່າໃດ? 100 ໂຕຕໍ່ 60. 300 ເລີຍ. 200 ໂຕກໍໄດ້ 120,000 ແຫຼະ. ອ່ະ ສະບາຍດີ. ສະບາຍດີ ສະບາຍດີ. ໂອ້ ເປັນຈັ່ງໃດນີ້ຫາ ບໍ່ສະບາຍບໍ່? ໂດຍ. ເປັນໄຂ້ ສະບາຍ ທາງໄອ. ສະບາຍດີເດີທາງ ໂດຍ ໂດຍ. ກໍຈະຊິພາເພິ່ນໄປຫາໝໍແຫຼະ. ພໍດີເພື່ອຊ່າງຊິມາ ເຮົາກໍພາເພິ່ນໄປຫາໝໍແລ້ວ ເຮົາຈຶ່ງໄປເອົາອັນພາຖ່າຍເນາະ. ຊິພາໄປແຕ່ເຊົ້າເລີຍ ອາການບໍ່ດີ ເປັນໄຂ້ໜັກ ຕົວນ້ອຍ ບັກນ້ອຍໆນະ ເປັນໄຂ້ໜັກ. ແຕ່ຊຸມເຈົ້າກໍແຄ່ໄອຊື່ໆບໍ່? ໄອ ຄັນຄໍຄືຂ້ອຍນີ້ແຫຼະເນາະ. ໄອລະຈຸກທ້ອງນະ. ແມ່ນໆໆ. ໂດຍ ກາງຄືນໄອແຮງກວ່າກາງເວັນ ກ່ອນນັ້ນ ກາງຄືນມັນເປັນອາກາດມັນເຢັນ. ໂດຍ. ເວລາຊິພາເພິ່ນໄປຕອນນີ້ບໍ່? ໂດຍ ກໍໄປນຳກັນແຫຼະເຈົ້າ. ອໍ ພາເພິ່ນໄປ ຄືວ່າທາງເຈົ້າກໍເປັນໄອບໍ່? ກະຂ້ອຍກໍມີຢາກິນຢູ່ຫັ້ນນະ. ໂອ້ ໂອເຄ. ກໍ ແລ້ວກໍຊິພາເພິ່ນໄປ ກໍໄປນຳກັນແຫຼະເນາະ. ນີ້ໆ ຄລີນິກອັນນັ້ນ ໄປອັນສຸກ ໂຮງໝໍນ້ອຍນີ້ເນາະ. ໂຮງໝໍນ້ອຍ. ໂອເຄ ດຽວໃຫ້ເພິ່ນໄປກ່ອນກໍໄດ້ ດຽວຂ້ອຍຊິພາ FC ອັບເດດກະທ່ອມເພິ່ນເລັກໆນ້ອຍໆກ່ອນ. ໂອເຄ ໄປ ນະ ຍ່າງໄປໂລດເນາະ ກໍຄືວ່າໃກ້ດີນະພີ່ນ້ອງ. ໂອ້ ຍ່າງໄປເນາະ. ເອົາເນາະພີ່ນ້ອງ ທາງອ້າຍແກ້ວເພິ່ນກໍໄດ້ໄປອັນໂຮງໝໍນ້ອຍເນາະ. ບ່າວພອນກໍນີ້ແຫຼະ ຊິອັບເດດກະທ່ອມຕໍ່ເນາະພີ່ນ້ອງ. ກໍຄືກະທ່ອມນີ້ ທາງຜູ້ທີ່ເຮັດກະທ່ອມນີ້ ເພິ່ນກໍບອກວ່າກຳລັງຈະຊອຍໄມ້ມາໃຫ້ເນາະພີ່ນ້ອງເນາະ ກໍປະມານຫ້າຫົກໂຕນີ້ແຫຼະ ແລະ ອັນນີ້ເພິ່ນກໍຊິປັບປ່ຽນໃໝ່ເດີເນາະພີ່ນ້ອງ. ເພິ່ນຊິເຮັດເສົາໂຕນີ້ນະ ຕ່ຳລົງ ຕັດຕ່ຳລົງ ແລ້ວກໍຊິເຮັດເປັນກະເທີບຫັ້ນນະ. ຫຼາຍໆຄົນກໍວ່າ ເອົ້າ ຄືເຮັດແບບຊີ້ ທີ່ເພິ່ນວ່າຊິຕໍ່ອັນເສົາດັງຂຶ້ນເດ້ ແລ້ວກໍເຮັດເປັນຈັ່ງຊີ້ນະ ແລ້ວມັນຄ່ອນຂ້າງຈະຢາກເປືອງໄມ້ ແລ້ວກໍເລີຍວ່າຊິຕັດເອົາແບບຊີ້ເນາະ ເພາະມັນສູງຢູ່ແລ້ວເນາະພີ່ນ້ອງເນາະ. ມັນສູງ. ມື້ນີ້ຈັ່ງໃດກໍແລ້ວນະພີ່ນ້ອງ ແລ້ວ ແລ້ວແນ່ນອນ. ມື້ນີ້ຂຶ້ນຢູ່ແນ່ນອນນະພີ່ນ້ອງ. ສ່ວນຝາກະດາດບໍ່ມີລົດກໍຊິໄດ້ແບກເອົານະພີ່ນ້ອງ. ຊິໃຫ້ທາງອ້າຍແກ້ວເພິ່ນໄປແບກ ແລ້ວກໍຊິຫານ້ອງເບີຍໄປຊ່ອຍເນາະ. ກໍຊິໃຊ້ຊ້ອນສອງນະພີ່ນ້ອງເອີຍ ອັນນີ້ນະ ຊິຊ້ອນສອງ ຖ້າວ່າເຮົາອັນນ່າ ເຮົາໃຊ້ໜຶ່ງມັນບໍ່ອັນນັ້ນເນາະ. ຊື້ສີ່ແຜ່ນ ສະເພາະຕົວປູນີ້ເນາະ ສີ່ແຜ່ນ. ພື້ນນີ້ກໍຕ້ອງເປັນເທົ່າໃດ ເຈັດຫາແປດແຜ່ນ ແລ້ວກໍຝາອີກເນາະ ກໍຍັງຫຼາຍຢູ່ ປະມານຫ້າຫົກແຜ່ນ ຫົກເຈັດແຜ່ນພຸ້ນແຫຼະເນາະພີ່ນ້ອງ. ມື້ຄືນນີ້ເພິ່ນ ທາງອ້າຍແກ້ວເພິ່ນກໍນອນຫຼິ້ນເຢັນເນາະ ປະມານ 10 ໂມງກວ່າໆ ເພິ່ນກໍໄດ້ເຂົ້າໄປນອນນຳອາເບີຍເນາະ ກໍຄືເພິ່ນນອນພັກ ນອນຫຼິ້ນເຢັນ. ມື້ຄືນນີ້ຝົນກໍບໍ່ໄດ້ຕົກເນາະພີ່ນ້ອງ ຝົນບໍ່ໄດ້ຕົກຄືນນີ້ ເພິ່ນນອນຫຼິ້ນເຢັນມື້ຄືນນີ້ ເພິ່ນກໍເດິກໆ ແລ້ວເພິ່ນກໍເຂົ້າ. ແລ້ວກະເພິ່ນກະໄດ້ດັງໄຟເນາະ ດັງໄຟຢູ່ທາງຫຼັງ ເພິ່ນດັງໄຟ. ຜູ້ທີ່ເຮັດກະທ່ອມນີ້ກໍຖືວ່າໄວເນາະພີ່ນ້ອງ ເພິ່ນເຮັດໄວອີ່ຫຼີ ປຸບປັບປຸບປັບເນາະ. ເພິ່ນກໍຄ້າຍໆແບບເຄີຍເຮັດຫັ້ນນະ ຖືວ່າໄວ. ກະເຮັດຊົ່ວຄາວເດີພີ່ນ້ອງເນາະ ຊົ່ວຄາວ. ກະຖ້າແມ່ນຢູ່ຈິງໆ ອີ່ຫຼີກໍໄດ້ຢູ່ດອກປີໜຶ່ງເນາະ ປີໜຶ່ງນີ້ແຫຼະ ປີໜຶ່ງປີກວ່າໆນີ້ແຫຼະ. ຖ້າວ່າຊິຝືນຢູ່ຕໍ່ໄປກໍໄດ້ເນາະ ປີໜຶ່ງໄດ້ຢູ່. ແລ້ວກະເລື່ອງເຮືອນເພິ່ນກະຍັງມີຈະດຳເນີນການຢູ່ເດີພີ່ນ້ອງ. ເຮືອນເພິ່ນຊິຕັ້ງບ່ອນນີ້ເນາະພີ່ນ້ອງ. ຫຼາຍໆຄົນກໍວ່າມັນບໍ່ເກະກະບໍ່ ອີ່ຫຍັງ ບໍ່ໄດ້ເກະກະເດີພີ່ນ້ອງເນາະ. ກໍຄືບ່າວພອນໄດ້ແທກແມັດເບິ່ງແລ້ວ ຈາກນີ້ໄປປະມານ 6 ແມັດ 5 ແມັດເນາະ. ແຕ່ວ່າເຮືອນເພິ່ນບໍ່ໄດ້ເຮັດໃຫຍ່ປານນັ້ນເນາະພີ່ນ້ອງ ກໍປະມານອັນນ່າ ຕາມທີ່ບ່າວພອນຄິດນີ້ 4 ຄູນ 7 4 ຄູນ 6 ຫຼືວ່າ 5 ຄູນ 7 5 ຄູນ 8 ອີ່ຫຍັງປະມານນີ້ ກໍພໍດີເລີຍກັບເນື້ອທີ່ດິນໂຕນີ້ ເຮັດຍາວໄປພຸ້ນເນາະ. ຕອນທີ່ບ່າວພອນຖ່າຍທຳໃນຂະນະນີ້ກໍເປັນເວລາ 8 ໂມງໜ້ອຍໆ ທາງຊ່າງເພິ່ນກໍເມືອກິນເຂົ້າ ເພິ່ນກໍຊິເອົາໄມ້ອັນທີ່ເພິ່ນຜ່າມາໃຫ້ເລີຍ ກໍຊື້ນຳເພິ່ນນັ້ນລະ. ແຕ່ທາງອ້າຍແກ້ວກໍເພິ່ນໄປໂຮງໝໍນ້ອຍນັ້ນນີ້ເນາະ. ດຽວບ່າວພອນຈະຊິຕາມໄປຈັກໜ່ອຍ. ເອົ້າເນາະພີ່ນ້ອງ ມື້ນີ້ກໍໜ້າຈະເຫັນການປ່ຽນແປງກະທ່ອມອ້າຍແກ້ວ ຢູ່ໃກ້ນ້ອງເບີຍສະບາຍ. ແລ້ວກໍນ້ອງເບີຍກໍ ເພິ່ນກໍມາຫຼິ້ນເນາະ ມາຫຼິ້ນມານອນຫຼິ້ນອັນນີ້ ມາຫຼິ້ນນຳອ້າຍແກ້ວໄດ໋. ເພິ່ນກໍສະໜິດສະໜົມກັນຄັກອີ່ຫຼີ ກໍເປັນບໍ່ໄດ້ເຫງົານະນ້ອງເບີຍກໍໄດ້. ບາງທີກໍມາກິນເຂົ້ານຳກັນ ບາງທີກໍໄປກິນຢູ່ນັ້ນ ຕົ້ນບົກຕົ້ນນັ້ນເນາະ. ກໍຖືວ່າມີໝູ່ລື່ງແຫຼະ. ປະມານນີ້ພີ່ນ້ອງເອີຍ. ເອົ້າ ດຽວບ່າວພອນພາໄປເບິ່ງບ່ອນເພິ່ນນອນກ່ອນເດີພີ່ນ້ອງ ວ່າເພິ່ນນອນນຳບ່ອນໃດ. ເພິ່ນນອນຢູ່ພື້ນດິນນະພີ່ນ້ອງເອີຍ ເພິ່ນປູສາດນອນ. ເພິ່ນວ່ານອນຢູ່ເທິງມັນຮ້ອນ ເພິ່ນວ່າ. ເວລາເພິ່ນນອນເພິ່ນກໍໄຂປະຕູເດ້ພີ່ນ້ອງເອີຍ ນີ້ ເພິ່ນກໍໄຂໄວ້ແບບຊີ້ແຫຼະ ໃຫ້ອາກາດເຂົ້າ. ນີ້ເດ້ ບ່ອນເພິ່ນນອນເນາະ. ເພິ່ນກໍປູສາດ. ອັນນີ້ກໍຊິເປັນເຄື່ອງຂອງຂອງເພິ່ນເອງເນາະພີ່ນ້ອງ ເພິ່ນເອົາໄວ້ນັ້ນນີ້. ເພິ່ນກໍນອນອັນນີ້ແຫຼະ ກໍເພິ່ນກໍກາງມຸ້ງເນາະ. ສ່ວນນ້ອງເບີຍກໍ ເພິ່ນກໍນອນອັນນີ້ ນ້ອງເບີຍກໍນີ້ເດ້ເນາະ. ເພາະນ້ອງເບີຍນອນຢູ່ຫັ້ນ ສົມມຸດວ່າເພິ່ນຊິນອນອັນນີ້ກໍ ມັນກໍອັນນັ້ນເນາະພີ່ນ້ອງ ເພິ່ນກໍອາດຈະບໍ່ສະດວກ ເພິ່ນກໍເລີຍມານອນມອກໂຕນີ້ ກໍດີຄືກັນເນາະ ປູສາດແຫຼະ ກໍນອນໄດ້ ອົດທົນໄປກ່ອນຫັ້ນແຫຼະເນາະພີ່ນ້ອງ. ນ້ອງເບີຍ ໂອເຄນະພີ່ນ້ອງ. ແລະ ອັນນີ້ກໍຊິເປັນອຸປະກອນການທຳຢູ່ທຳກິນທາງນ້ອງເບີຍເນາະ. ບໍ່ມີບ່ອນໄວ້ເນາະພີ່ນ້ອງ. ຕຽງກໍບໍ່ມີ. ຕຽງກໍໄປສັ່ງຮອດບໍ່ເຮັດໃຫ້ຊ້ຳ ຜູ້ນັ້ນກໍໄດ້. ຖ້າວ່າມີຕຽງໃຫຍ່ໆຕັ້ງນີ້ກໍຊິມີບ່ອນນັ່ງກິນເຂົ້າຢູ່ ແລ້ວກໍມີໂຕະບ່ອນໄວ້ຖ້ວຍໄວ້ບ່ວງນີ້ເດ້ເນາະພີ່ນ້ອງ. ຖ້ວຍບ່ວງກໍຫ້ອຍໄວ້ນີ້. ໄປແລ້ວໃດ. ໄປໃສ? ໄປອັນໂຮງໝໍນ້ອຍຫັ້ນເດ້. ໂຮງໝໍຕົວໃດ? ນີ້ນະນີ້. ອັນນີ້ນະ. ໄປແລ້ວ ດຽວຍັງບໍ່ໄດ້ໄປ. ສ່ວນເຫຼັກຕະປູນີ້ຄືບ່າວພອນຕອກໃສ່ເອງເນາະພີ່ນ້ອງ. ຊື້ເຄິ່ງໂລບໍ່ໄດ້ ເຫຼັກຕະປູແປະນີ້ ຕອກພໍໄດ້ຫ້ອຍນີ້ ເຄິ່ງໂລຈົນເບິດນີ້ເນາະ. ນີ້ເຕັມເບິດ. ບໍ່ວ່າຊິເປັນທາງນີ້ ນີ້ທາງນີ້ກໍແມ່ນນະພີ່ນ້ອງ ຕອກເອົາໄວ້ຫ້ອຍ. ອັນນີ້ກໍແມ່ນ ເຕັມເບິດນະ. ແລ້ວກໍທາງໃນອີກ ກໍໄດ້ໃຊ້ປະໂຫຍດຫ້ອຍເນາະ ຫ້ອຍຖ້ວຍ ຫ້ອຍບ່ວງ ຫ້ອຍໝໍ້ ນີ້ ແລະ ຕົງນີ້ບ່າວພອນກໍເຮັດຊາວນະພີ່ນ້ອງ. ບ່າວພອນກໍໄດ້ຕອກຕະປູ ແລ້ວກໍ ຊື້ເສື່ອມາແລ້ວກໍໜິ່ງເອົາໄວ້ຕາກເສື້ອຜ້ານີ້ ເຫັນບໍ່? ໜິ່ງໂຕນີ້ມາໂຕນີ້ ຕອກໂຕນີ້ກໍໜິ່ງໄປຫັ້ນ ແລ້ວໂຕນັ້ນກໍແມ່ນເນາະພີ່ນ້ອງ ຂ້າງໃນນີ້ກໍແມ່ນ ກໍເຮັດເປັນບ່ອນຫ້ອຍເສື້ອຜ້າ ແລ້ວໂຕນີ້ກໍແມ່ນ ນີ້ເນາະ ບ່ອນຫ້ອຍເສື້ອຜ້າ. ສ່ວນດ້ານລ່າງກໍເປັນບ່ອນພັກຜ່ອນເນາະພີ່ນ້ອງ ເວລາມາຫານ້ອງເບີຍກັບອ້າຍແກ້ວເນາະ. ອັນນີ້ກໍຊິເປັນເປທາງບ່າວຫຼ້າ ອັນນັ້ນເປັນເປບ່າວພອນທາງກາງ ອັນນັ້ນເປັນເປບ່າວນ້ອຍຊຽງລາຍເນາະ. ເປໂຕນີ້ລາຄາ 100,000 ເນາະພີ່ນ້ອງ. ເປໂຕນີ້ນອນບໍ່ມ່ວນ ເພາະນອນແລ້ວເຈັບ ເພາະມັນບໍ່ຄັກ. ເປໂຕນັ້ນນອນມ່ວນກວ່າເນາະ. ນີ້ກໍພາກັນນອນພັກຜ່ອນອັນນີ້ເນາະພີ່ນ້ອງ ເວລາມາອັນນັ້ນນີ້ ມາເຮັດກິດຈະການ ກິດຈະກຳໃນພາຍໃນສະຖານທີ່ແຫ່ງນີ້ເນາະ ໄດ້ນອນພັກເຊົາເຢັນ. ເສຍດາຍແຕ່ຕ່ຳເກີນໄປ ນອນກໍຕ້ອງມຸດເຂົ້າໄປພັກຜ່ອນເນາະ. ແລ້ວກໍຕູບນ້ອງເບີຍນີ້ກໍມີປວກຂຶ້ນແລ້ວເນາະພີ່ນ້ອງ. ນີ້ ນີ້ເດ້ ຂີ້ປວກຂຶ້ນໄວໆເນາະ. ນີ້ ເພາະວ່າສະຖານທີ່ແຫ່ງນີ້ນະ ມັນເປັນຫົວໂຟນ ອາດຈະມີປວກຫຼາຍ ຝັງແປັບດຽວນີ້ກໍຂຶ້ນເບິດແລ້ວພີ່ນ້ອງ ຂຶ້ນທັງສີ່ຕົ້ນ ຕົ້ນນັ້ນກໍຂຶ້ນ. ບ່າວພອນຄິດວ່າອີກປີໜຶ່ງ ຫຼື 2 ປີກໍໜ້າຈະໄປແລ້ວ ເບິ່ງຊົງເນາະ. ແລະກະຫຼາຍໆຄົນຖາມມາວ່າ ເຮືອນນ້ອງເບີຍເຫິງປານໃດຊິດຳເນີນການເນາະພີ່ນ້ອງເນາະ. ກະຄືເຮືອນນ້ອງເບີຍນີ້ ເສົານະສັ່ງໄປແລ້ວເນາະພີ່ນ້ອງ ເພິ່ນວ່າປະມານ 1 ອາທິດເນາະ 1 ອາທິດຈະມາສົ່ງເສົາທາງນ້ອງເບີຍນະ 1 ອາທິດ ເພາະວ່າເພິ່ນບໍ່ໄດ້ເຮັດໄວ້ເດ້ ແລ້ວແຕ່ລູກຄ້າສັ່ງວ່າຊິເອົາຂະໜາດເທົ່າໃດເນາະ ແລ້ວແຕ່ລູກຄ້າສັ່ງວ່າຊິເອົາຂະໜາດເທົ່າໃດ ເພິ່ນບໍ່ໄດ້ເຮັດໄວ້. ກໍຄືເຮົາສັ່ງປຶບ ແລະອີກ 1 ອາທິດຈັ່ງແລ້ວ. ເສົາຫົກຕົ້ນ ໜ້າ 18 ຄວາມຍາວ 3 ແມັດ 50 ເນາະ ເສົານ້ອງເບີຍ ໜ້າ 18 ຄວາມຍາວ 3 ແມັດ 50. ທາງລັກສະນະເຮືອນນີ້ ທາງຜູ້ໃຫຍ່ໃຈດີເນາະ ກໍຄືທາງແມ່ຜູ້ທີ່ຊື້ດິນໃຫ້ນ້ອງເບີຍ ເພິ່ນກໍບອກວ່າຈະເຮັດເປັນລັກສະນະແບບມີພື້ນ ກໍຄືສອງຊັ້ນນັ້ນແຫຼະ. ກະເສົາ 3 ແມັດ 50 ອາດຈະພັງລົງ 50 ເຊັນ ຈົ່ງໄວ້ 3 ແມັດ 3 ແມັດກໍຖືວ່າສູງເຕີບເນາະພີ່ນ້ອງ ສູງເຕີບ. ຈາກນີ້ໄປບໍ່ແມ່ນພີ້ບໍ່ເນາະ 5 ຄູນ 8 ເຮືອນນ້ອງເບີຍປະມານນີ້ ຕາມທີ່ຜູ້ໃຫຍ່ໃຈດີເພິ່ນແນະນຳມາເນາະ. ອາດຈະຕັ້ງບ່ອນນີ້ເນາະພີ່ນ້ອງ ເຮືອນນ້ອງເບີຍເນາະ ໄປຕັ້ງໂຊນນີ້. ຫ້ອງນ້ຳອາດຈະຢູ່ທາງດ້ານນັ້ນ ຫຼືວ່າຈັ່ງໃດ ຫຼືວ່າຢູ່ໃນຕາລ່າງບໍ່ ກໍບໍ່ແນ່ໃຈເນາະ. ແລະກະສ່ວນຫ້ອງນ້ຳເນາະພີ່ນ້ອງ ຫ້ອງນ້ຳນີ້ບ່າວພອນໄດ້ສັ່ງໄປແລ້ວເນາະພີ່ນ້ອງເນາະ ສັ່ງຕັ້ງແຕ່ມື້ວານນີ້ ແລ້ວວ່າເພິ່ນວ່າຈະມາສົ່ງ ເພິ່ນວ່າຈະມາສົ່ງຕອນແລງມື້ນີ້ ຫ້ອງນ້ຳນ້ອງເບີຍເນາະ. ກະຄືເປັນເງິນຂອງຜູ້ໃຫຍ່ໃຈດີຜູ້ທີ່ຊື້ດິນໃຫ້ນ້ອງເບີຍຄົນແລກຫັ້ນແຫຼະເນາະພີ່ນ້ອງເນາະ. ທີແລກເງິນເພິ່ນວ່າຈະເຮັດສຳມະໂນຄົວໃຫ້ນ້ອງເບີຍນັ້ນແຫຼະ ແຕ່ວ່າບັດນີ້ ແລ້ວເພິ່ນກໍເລີຍວ່ານ້ອງເບີຍຂຶ້ນສຳມະໂນນຳແມ່ແລ້ວ ອີ່ຫຍັງປະມານນີ້ ກໍເລີຍແບບວ່າເພິ່ນກໍວ່າເຫຼືອເງິນຈຳນວນນີ້ຊື້ຫ້ອງນ້ຳເນາະພີ່ນ້ອງ. ຫ້ອງນ້ຳກໍໄດ້ມາແຕ່ທໍ່ລອຍຫົກທ່ອນ ຝາປິດສອງອັນ ແລະກະອັນນ່າ ຊັກໂຄກໂຕບໍ່ໄດ້ມີໂຕກົດເນາະ ທຳມະດາໜຶ່ງອັນ ແລະກະຂໍ້ງໍ ຂໍ້ງໍ P100 ໜຶ່ງໂຕ ແລະກະທໍ່ P100 1 ແມັດເນາະພີ່ນ້ອງເນາະ. ກະລາຄາກະ 2 ລ້ານກວ່າໆ ດຽວເພິ່ນມາ ບ່າວພອນກໍຈະອັບເດດໃຫ້ເບິ່ງເນາະພີ່ນ້ອງເນາະ ຕາມທີ່ງົບທີ່ເພິ່ນມີຫັ້ນແຫຼະເນາະພີ່ນ້ອງ ກະໄດ້ປະມານນີ້. ແຕ່ວ່າທາງດິນບລັອກບໍ່ ຫຼືວ່າເສົາບໍ່ ສັງກະສີໄມ້ບໍ່ ກໍຍັງບໍ່ທັນມີເນາະ. ອັນນີ້ຄືຊື້ມາເປັນບາງສ່ວນກ່ອນເນາະພີ່ນ້ອງ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກໍຊິຂໍໂຕຈົບຄລິບພຽງສ່ຳນີ້ກ່ອນນະພີ່ນ້ອງ. ດຽວບ່າວພອນຈະໄປຫາອ້າຍແກ້ວ ເພິ່ນໄປໂຮງໝໍກ່ອນເນາະ ຫຼືວ່າເພິ່ນມາແລ້ວບໍ່ ຫຼືວ່າຈັ່ງໃດ. ບາງທີບ່າວພອນກໍອາດຈະຊິຖ້າເພິ່ນຢູ່ເຮືອນກ່ອນບໍ່ເນາະ ກໍຊິຖ້າແບບອັບເດດການໄປຊື້ຜ້າກະດາດກ່ອນບໍ່ເນາະ. ເອົາລະນະພີ່ນ້ອງ ສຳລັບຄລິບນີ້ຂໍໂຕໄປກ່ອນເດີ ເອົາໄວ້ໂອກາດໜ້າພໍ້ກັນໃໝ່ເນາະ. ໄປແລ້ວພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີ.